ກະບໍ່ມີຫຍັງຫຼາຍ ພໍດີບໍ່ຊຽງວ່າຢາກມາຖາມທີ່ດິນໂຕນີ້ ດິນເຈົ້າບໍ່? ໂດຍ. ຫາຂາຍບໍ່? ບໍ່. ອ້າວ ແມ່ນ້ອງເອິງບາດນີ້ ໄປຢືນຂ້າງໆ ລາວເບິ່ງຢູ່ຫັ້ນ ຢືນຂ້າງໆ ເບິ່ງຢູ່ຫັ້ນ ເຕີມປາ. ໂອ້ ເນາະ ລອງເຮົາໄປເບິ່ງກໍຄື ຢູ່ບ້ານຂອງທາງນ້ອງສຸທິດານີ້ ທາງປະຕູອັນຢູ່ນີ້ເດ້ ນ້ອງງູເດືອມນະ ແຕ່ວ່າມັນເປັນຮ່ອງ. ໂດຍ. ມັນຊຽງໄດ້ຍິນນັ້ນ ຖ້າວ່າແມ່ນ້ອງເອິງໄປຢູ່ນັ້ນ ແບບວ່າລາວຢ້ານນັ້ນ ແມ່ນ້ອງເອິງວ່າລູກນ້ອຍຫຼາຍ ຢ້ານວ່າໄປຖ່າຍນັ້ນ ຖ່າຍຮາມຫັ້ນນະພີ່ນ້ອງ ແບບແນວບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າເດັກນ້ອຍເນາະ. ໂດຍ. ເອົາມາຕໍ່ນຳກັນທາງນີ້ບາດນີ້ເນາະ ເລື່ອງທີ່ດິນທີ່ທາງ ກະມີແຕ່ວ່າໃຫ້ກຳນົດວັນເວລາຊະພີ່ນ້ອງເອີຍເນາະ ອັນນ່າ ຢຸດ ມາແຕ່ໃສ? ເອົ້າ ບໍ່ໄດ້ເຈີແຕ່ເຫິງເລີຍ. ຮະ? ມາແຕ່ທາງ ມາແຕ່ເຂົ້າຫ້ອງນ້ຳ. ຢູ່ໃສຫັ້ນນະ? ພຸ້ນ ຢູ່ປ່າ ຢູ່ປ່າ. ປ້າ ຕອນແດງອັນນີ້ຊ້ຳເນາະ ຍຸງນີ້ບໍ່ເວົ້າໄດ້ເນາະ ເພື່ອຊິເວົ້າຂໍອະນຸຍາດນຳພີ່ນ້ອງ ເພື່ອຊິແລ້ວນີ້ ໝຸ່ນມາແລກກົ້ນນີ້. ໂອ້ຍເນາະ ທາງນ້ອງຕີເນາະ ໂອ້ຍ ເອົາ ສະບາຍດີເນາະນ້ອງເນາະ. ສະບາຍດີ. ໃສລູກຢູ່ກັບໃຜຊະນະ? ຢູ່ນຳນ້າສາວ. ຢູ່ນຳນ້າສາວ. ໂອ້ ໂດຍ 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 ເອົາ ກະຄືເກົ່າເນາະ. ໂດຍ. ໄປ ດຽວຍ່າງອັນນັ້ນກ່ອນເດີ ອ້າຍໄປກັບແມ່ນ້ອງເອິງກ່ອນຊະເດີ. ໂດຍ. ໄປພີ່ນ້ອງເນາະ ພໍດີວ່າເນາະ ຫຼາຍຜູ້ຫຼາຍຄົນ ພີ່ນ້ອງ FC ກໍຖາມມາວ່າ ທີ່ດິນທີ່ເຮົາຢືນຢູ່ເປີດໜ້າກ້ອງຢູ່ນີ້ແຫຼະພີ່ນ້ອງ ຂອງທາງບ່າວນ້ອຍເນາະ ຄັນຊິເວົ້າກະ ບາດນີ້ກໍໄດ້ວ່າ ເອົ້າ ບໍ່ເປັນຫຍັງພີ່ນ້ອງເນາະ ບໍ່ຊຽງກໍຖາມຫຼັງໄມແລ້ວ ກໍຢ້ານວ່າ ແລ້ວກໍຍັງມີພີ່ນ້ອງປ້າລຸງວ່າຢາກໃຫ້ມາຖາມເບິ່ງນະ ກໍເລີຍເອົາເປີດຄລິບມາຖາມນຳກັນເລີຍມື້ນີ້. ເພາະວ່າທີ່ດິນຕໍ່ທີ່ວ່າເຮົາ ໂອ້ ສະບາຍດີ ອັນນ່າ 9 ຄູນ 9 ເນາະ. ໂດຍ. ຕໍ່ 9 ຄູນ 9 ເທົ່ານັ້ນ ເພິ່ນກໍຍັງຢາກຂາຍຄືເກົ່າຢູ່ພີ່ນ້ອງເນາະ ໃນລາຄາກໍ 14 ລ້ານກີບ. ໂດຍ. ແຕ່ວ່າເຮົາດຶງຂຶ້ນມາພີ້ນະ ມັນບໍ່ແມ່ນ 9 ເດ້ພີ່ນ້ອງ ຄັນຊິເວົ້າກໍເກືອບ 10 ຫັ້ນແຫຼະເນາະ 10 ຄູນ 9 ຄັນຊິເວົ້າກະ ເອົາ ຫັ້ນລະ ກະເລີຍຈະບຸກໄປທາງເຮືອນບ່າວນ້ອຍ ຈັກຢູ່ບໍ່ຢູ່ແລ້ວນີ້ກະພີ່ນ້ອງເນາະ ກະເລີຍໄປຖາມເບິ່ງວ່າລາວຊິຂາຍບໍ່ພື້ນນີ້ນີ້ ຖ້າວ່າຂາຍກະດີພີ່ນ້ອງເນາະ ທາງແມ່ນ້ອງເອິງກໍຊິໄດ້ຢູ່ນີ້ເລີຍ. ກໍຖືວ່າໂຊກດີໄປນະພີ່ນ້ອງເນາະ ທີ່ດິນອັນນ່າພື້ນນີ້ນະ ມີນ້ຳນຳເນາະ. ໂດຍ. ມີນ້ຳແລ້ວກໍມີໄຟນຳບໍ່? ໂດຍ. ເຂົາເຈົ້າ ໂອ້ຍ ຍັງບໍ່ຂາຍໄດ້ຊະແບບນີ້ເນາະ. ໂດຍ. ຄັນຂາຍກໍຊິແບບສູງຫັ້ນແຫຼະພີ່ນ້ອງເນາະ. ເອົາ ບໍ່ເປັນຫຍັງເນາະພີ່ນ້ອງເອີຍ ຈັ່ງໃດກໍສະເຫຼີຍຮູ້ນຳກັນເນາະ ອັນນ່າ ຖາມເບິ່ງນຳກັນເນາະ ກໍຫຼາຍຜູ້ຫຼາຍຄົນ ທາງພີ່ນ້ອງ FC ເຮົາກໍວ່າຢາກໃຫ້ໃຈເຢັນໆກ່ອນເນາະ. ໂດຍ. ຖ້າວ່າບໍ່ມີແທ້ໆ ກໍປະມານອີກອາທິດໜຶ່ງບໍ່ ຫຼືວ່າຈັກໃຫ້ລໍກ່ອນຫັ້ນນະເນາະ. ໂດຍ. ຫຼືວ່າຖ້າສຸກນິໄສ ຖ້າວ່າບໍ່ມີແລ້ວກໍຈັ່ງ 9 ຄູນ 9 ຫັ້ນແຫຼະເນາະ. ໂດຍ. ເພາະວ່າມັນທີ່ນີ້ບໍ່ມີໃດໆ ພີ່ນ້ອງເອີຍເນາະ ແມ່ນແຕ່ວ່າຊິໃຫ້ທາງແມ່ນ້ອງເອິງນີ້ຫາເບິ່ງອີກກ່ອນເນາະ ທັງເທື່ອມີໝ່ອງວ່າທີ່ກວ້າງອີກກວ່ານີ້ນະ ບາງພີ່ນ້ອງເພິ່ນກໍວ່າຢາກໃຫ້ພໍກວ້າງນີ້ຈັກໜ້ອຍນະ ບາງເທື່ອບາງທີອາດຈະ ເອົ້າ ທາງນ້ອງໄປຢູ່ນຳເນາະ ຈັ່ງຊີ້ນະພີ່ນ້ອງເອີຍ ປະມານນີ້ເນາະ. ເອົາ ດຽວມາພູດມາຄຸຍນຳກັນອີກມື້ນີ້ກັບພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຕິດຕາມນີ້ແຫຼະພີ່ນ້ອງເນາະ ສຳລັບທາງເຂດຂອງທາງແມ່ນ້ອງເອິງ ຫຼືວ່າແມ່ຮ້າງລູກສີ່ເນາະ. ໂດຍ ໜ້າຕາກໍຍັງໃສປິ້ງໆຢູ່ເດ້ພີ່ນ້ອງເອີຍເນາະ. ລາວແຕ່ງໜ້າເດ້ດຽວນີ້ນີ້ ບໍ່ໄດ້ຄືເກົ່າເລີຍພີ່ນ້ອງ. ແຕກຕ່າງແຕ່ກ່ອນໜ້າທີ່ບໍ່ຊຽງເຂົ້າມາແລກໆເລີຍ ຄັນຊິເວົ້າກັນເນາະ. ແຕ່ງໜ້າແຕ່ງຕາ ໂອ້ຍ ອັນນີ້ແຫຼະພີ່ນ້ອງເນາະ. ສາຍາວ່າ ໂອ້ ແມ່ຮ້າງນີ້ເປັນມາແບບໃດວະພີ່ນ້ອງ ເຂົ້າໃຈແລ້ວພີ່ນ້ອງ. ແມ່ຮ້າງນີ້ ຫຼັງຈາກເພິ່ນປະຜົວໄປແລ້ວນີ້ ເພິ່ນຊິມັກແຕ່ງໜ້າແຕ່ງຕາ ໜ້າຕານີ້ຊິກ້ຽງກ້ອຍ. ບາງຄົນນີ້ປະຜົວໄປບໍ່ພໍ 2-3 ເດືອນ ຫຼືວ່າບໍ່ພໍປີ ກະຄວາມແຕກຕ່າງນີ້ກະຫຼາຍເນາະພີ່ນ້ອງເນາະ. ເພາະສະນັ້ນກະຂຶ້ນກັບສາຍາແມ່ຮ້າງນີ້ ສ່ວນຫຼາຍນີ້ຈະງາມ ຫຼືວ່າຈະດູແລຕົວເອງສ່ວນຫຼາຍນະພີ່ນ້ອງເນາະ. ສ່ວນໜ້ອຍກໍຈະກ່ຽວກັບທາງຄອບຄົວເນາະ ຫຼືວ່າອາຫານການກິນເນາະ ແຕ່ວ່າອັນນີ້ກໍທາງເຮົາເຂົ້າມາທຳໃຫ້ລາວນີ້ມີຊີວິດຊີວາ ຍິ້ມແຍ້ມແຈ່ມໃສ ໜ້າແລງຮຸນໆ ເວົ້າແລ້ວຍິ້ມ ເອົາຫັ້ນແຫຼະເນາະ ກະດຽວໃຈເຢັນໆຊະພີ່ນ້ອງເນາະ ດຽວອັນນ່າ ໂດຍ ຫາເບິ່ງທີ່ດິນອີກກ່ອນເນາະ ໂດຍ ຖ້າວ່າຢູ່ຫັ້ນ ອັນມັນຈັ່ງໃດກະເນາະ ເພາະວ່າເຮົາກະຕາມຫາງສຽງຫັ້ນແຫຼະພີ່ນ້ອງເນາະ ບາງຄົນພີ່ນ້ອງກໍວ່າໂອເຄ ບາງຄົນພີ່ນ້ອງກໍວ່າຢາກໃຫ້ຫາກ່ອນ ຢາກໃຫ້ກວ້າງຫັ້ນນະພີ່ນ້ອງ ບໍ່ເຊັ່ນກະຊິໃຫ້ລາວລອງຫາເບິ່ງອີກກ່ອນເນາະ ໂດຍ ປະມານຈັກອາທິດໜຶ່ງເດີ ໂດຍ ຫຼືວ່າປະມານແນວໃດເກາະ ເຈົ້າວ່າແນວໃດເກາະ? ແບບຢາກໃຫ້ເຈົ້າຖາມນ້ອງເຮົາເດ້ ດິນອ້າຍເຂີຍນີ້ ຢູ່ນີ້ບໍ່? ໂດຍ ຖາມນ້ອງເຮົາ ແລ້ວຖາມຜົວນ້ອງເຮົາເດ້ ແບບນີ້ລະ ຖາມແບບວ່າໃຫ້ລາວຫາໃຫ້ຈັ່ງຊີ້ບໍ່? ໂດຍ ແບບດິນນ້ອງເຮົາຢູ່ນີ້ເດ້ ຢ່າໄຫ້ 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 ຕຶງ ເອົານ້ອງແດ່ຫາ ຢ່າໃຫ້ໄຫ້ແມ່ ເອັດນົມແມ່ ເອັດນົມແມ່ ຕຶງ ເນາະພີ່ນ້ອງ ໄປ ດຽວໄປຄຸຍກັນຢູ່ພຸ້ນກ່ອນຊະພີ່ນ້ອງ ມັນສຽງດັງບໍ່ໄດ້ ໄປຍ່າງໄປເຮືອນບໍ່ນ້ອຍກ່ອນ ໂດຍ ໄປ ໂອ້ຍເນາະພີ່ນ້ອງເອີຍ ດຽວບໍ່ຊຽງຊິແຈ້ງ FC ອີກເນາະ ໂດຍ ເພິ່ນຈະມີຢູ່ຄົນໜຶ່ງ ດຽວບໍ່ຊຽງຊິແຈ້ງໃນຄລິບນີ້ເລີຍ ທີ່ບໍ່ຊຽງເວົ້າຄລິບທີ່ວ່າພົບເຈີທາງແມ່ນ້ອງເອິງນັ້ນແຫຼະພີ່ນ້ອງເນາະ ດຽວຊິແຈ້ງບອກ ຄັນວ່າບໍ່ລືມພີ່ນ້ອງເນາະ ໃນການຖ່າຍຄລິບຖ່າຍຫຍັງຫັ້ນແຫຼະ ກໍໄດ້ວ່າອັນນີ້ແຫຼະ ບໍ່ໄດ້ມາແຕ່ເຫິງເລີຍເດ້ຄັ້ງນີ້ເນາະ ເຮືອນລາວກໍນີ້ແຫຼະພີ່ນ້ອງເອີຍ ຍັງຕ້ອງຍ່ອງຄືເກົ່າຢູ່ເນາະ. ແຕ່ເຈົ້າຂອງເຮືອນຢູ່ໃສ? ນີ້ບໍ່? ຢູ່ພຸ້ນ ບໍ່ແມ່ນເດ້ນີ້ເນາະ ຢູ່ພຸ້ນບໍ່? ໂດຍ ໄປ ຍ່າງໄປເບິ່ງກ່ອນ ເພິ່ນເຮັດຫຍັງຫັ້ນນະ? ເຮັດເຂົ້າ ຈຸ່ມເຂົ້າເດ້. ໂອ້ ມີຫຍັງອັນນີ້ກໍໄດ້ ຢູ່ ກະສອບຫຍັງຫັ້ນນະ? ກະສອບເຂົ້າ ເຂົ້າສານ ໂດຍ ໂດຍ. ສຽງດັງແທ້ ເອົາ ບໍ່ໄດ້ມາແຕ່ເຫິງເລີຍ ໂດຍ ເອົາ ສະບາຍດີເນາະ ທາງນ້ອງຊື່ແນວໃດກໍລືມ ແພງມາ ນ້ອງແພງມາເນາະ ໂດຍ ເອົາ ໂດຍ ອີກລອບໜຶ່ງຊະເນາະ ໃຊ່ບໍ່ນ້ອຍແລ້ວນັ້ນບໍ່ ເອົາເຂົ້າຂຶ້ນເນາະ. ແລະ ໃຊ່ ໂດຍ ເຮົາຢູ່ໃນກໍ ເອົາ ບໍ່ມີຫຍັງຫຼາຍດອກ ແຕ່ວ່າຢາກມາຖາມເບິ່ງເພີ່ມເຕີມເນາະ ດຽວອັນເອີ້ນທາງພໍ່ນ້ອຍລົງມາກໍໄດ້ ຄັນວ່າລາວວ່າງລົງມາເບິ່ງນຳກັນອີກລອບໜຶ່ງ. ທັບເຍອະ ຄືສູງແທ້ ມາແຕ່ກີ້ຄືບໍ່ໄດ້ສູງແບບນີ້ເນາະ ລາວຍືດແດ່ນີ້ເນາະ ໂອ້ຍ ພີ່ນ້ອງເອີຍ ບໍ່ຊຽງໄປຢືນນີ້ຖ້ວມເລີຍ ຈ່ອຍກໍສູງເອີຍ ເນາະ ຄືເຮົາກໍຄືກັນ ຈ່ອຍກໍສູງ ໃຜ ເຈົ້າໄປຢືນເບິ່ງຢູ່ຫາ ໄປຢືນຂ້າງໆລາວເບິ່ງຢູ່ຫາ ຢືນຂ້າງໆເບິ່ງຢູ່ຫາ ເຕີປາ ໂອ້ ເນາະ ພຽງບ່າເລີຍນີ້ເນາະ ໂດຍ ສູງໄດ້ 170 ພຸ້ນບໍ່ຈັກ 175 75 ໂດຍ ສ່ຳຮອດນາງແບບພຸ້ນແຫຼະນີ້ເນາະ ນາງແບບໄດ້ 175 ນາງແບບ ຂຶ້ນໄປ ຄືຄົນລາວເທິງນີ້ແຫຼະ ໂອເຄ ເອົາ ພີ່ນ້ອງເອີຍ ເອົາ ທາງບ່າວ ບໍ່ນ້ອຍເນາະ ມາຢືນນີ້ກ່ອນກໍໄດ້ ຢືນຂ້າງໆນີ້ກ່ອນ ໂດຍໆ ເອົາ ມາພີ້ກ່ອນກໍໄດ້ ເປັນຈັ່ງໃດສຸຂະພາບຮ່າງກາຍ ແຂງແຮງ ແຂງແຮງ ໂດຍ ສູ້ອັນບໍ່ມີຫຍັງແລ້ວດຽວນີ້ເນາະ ໂດຍ ໂອ້ ຖືວ່າເຊົາເລີຍລະ ພີ່ນ້ອງເນາະ ຮ່າງກາຍລາວ ເອົາ ສະບາຍດີທາງພີ່ນ້ອງກ່ອນເນາະ ໂດຍ ໄດ້ລູກນຳກັນຈັກຄົນແລ້ວດຽວນີ້ເນາະ? ສອງ ສອງຄືເກົ່າບໍ່? ໂດຍ ບໍ່ມີເພີ່ມແລ້ວວ່າເນາະ? ພໍແລ້ວເນາະ ສອງຄົນພໍດີລະ ຫຼືວ່າຍັງຊິມີອີກຢູ່? ໄດ້ຜູ້ຊາຍອີກ ຍັງຊິເອົາຜູ້ຊາຍອີກ ຄົນໜຶ່ງ ເອົາ ອັນນີ້ຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງໝົດ ເອົາອັນນ່າ ຜູ້ຍິງເບິດເລີຍເນາະ ໂດຍ ດຽວອັນນີ້ກ່ອນ ແບ່ງອັນນີ້ໃຫ້ລາວກ່ອນ ດຽວຈັ່ງເມືອໃຫ້ທາງອັນ ແມ່ນ ອັນ ອັນນັ້ນ ເອົາ ດຽວຈັ່ງແບ່ງໃຫ້ລາວ ເອົາໄປຫາລູກລາວກ່ອນກໍໄດ້. ກະບໍ່ມີຫຍັງຫຼາຍ ພໍດີບໍ່ຊຽງວ່າຢາກມາຖາມທີ່ດິນໂຕນີ້ ດິນເຈົ້າບໍ່? ໂດຍ. ຫາຂາຍບໍ່? ອ້າວ ແມ່ນ້ອງເອິງບາດນີ້ ເອົາໃຫ້ເພິ່ນລະ ພາຍ່າງມາພີ້ຈັນ. ມີອີກຢູ່ບໍ່ສາທີ່ດິນໝ່ອງ? ບໍ່ມີທາງໄປ. ຮະ? ມີດິນ. ມີບໍ່ດິນທາງປະຕູ ແລ້ວມີອີກຢູ່ບໍ່? ດິນຢູ່ແຖວແບບຈັ່ງຊີ້ກໍໄດ້ນະ ແຖວນີ້ ແຖວຕະໜາດນີ້ບໍ່ຂາຍບໍ່? ແບ່ງຂາຍບໍ່ແຖວນີ້? ຈັກນຳລາວ. ເອີ້ນລາວມາຢູ່ຫະ ເຈົ້າວ່າລາວມີຢູ່ບໍ່ຈັກເນາະ. ລາວໄປຂາຍ. ອໍ ທີ່ດິນນັ້ນບໍ່ຂາຍແລ້ວຢູ່ຫັ້ນເນາະ. ຂາຍ ບໍ່ມີທາງໄປ. ເອົ້າ ພີ້ແລ້ວນີ້ໂຄ້ງ ໄປບໍ່ໄດ້. ໄປບໍ່ໄດ້ບໍ່? ເຂົາເຈົ້າບໍ່ໃຫ້ທ່ຽວບໍ່? ເຂົາບໍ່ໃຫ້ທ່ຽວ. ກໍເລີຍມີແຕ່ວ່າເຮົາສ່ວນຫຼາຍມາ ສວນແຕ່ໄຮ່ກໍບໍ່ມີທາງ ມາແຕ່ໄຮ່ແຕ່ສວນ ສ່ວນຫຼາຍກໍມາແຕ່ທາງນີ້ເນາະ. ໂດຍ. ຫັ້ນແຫຼະພີ່ນ້ອງ ລາວບໍ່ຂາຍພີ່ນ້ອງເນາະ. ກໍຢາກເອົາໄວ້ເນາະ. ເອົາໄວ້ໃຫ້ລູກໃຫ້ເຕົ້າເນາະ. ທີ່ດິນມັນກໍຫາຍາກຊຸມື້ນີ້ກໍພີ່ນ້ອງເອີຍ. ນີ້ທຳນີ້ປະຕູນີ້ດິນລາຍນີ້. ເອົາມາພີ້ກ່ອນ ແບ່ງຂາຍປະມານຈັກ 10 ຄູນ 15 ກໍໄດ້. ຢູ່ນີ້ເດ້ ແຖວໆນີ້ຄືດິນກວ້າງຢູ່ ບໍ່ແມ່ນບໍ່? ບໍ່ໄດ້. ມີແຕ່ລູກເຕົ້າເນາະ. ຈັກໜ້ອຍບໍ່ມີໝ່ອງຢູ່ ວ່າຊິຫຍຸ້ງອີກ ອັນນີ້ກໍເນາະ. ລູກສາວຍັງສອງ ເອົາໝັ້ງ ລູກສາວກໍຍັງສອງ. ນະ ໃຊ່ນະ ລູກສາວເຈົ້າບໍ່ ເສື້ອສີຊົມພູນະ ກັບເສື້ອສີດຳບໍ່? ເສື້ອລາຍ ສີຂາວເດ້. ຮະ? ເສື້ອລາຍນັ້ນ ເສື້ອລາຍກັບສີຊົມພູຫັ້ນບໍ່? ໂດຍ. ກໍຖືວ່າ ໂອ້ ຍັງຫຼາຍຄົນເນາະ. ບໍ່ມີຊະພີ່ນ້ອງເອີຍເນາະ ເຮັດແນວໃດຊະ ມີແຕ່ວ່າເກົ່າຄືເຮົາເວົ້ານັ້ນເນາະ ແມ່ນ້ອງເອິງ. ໂດຍ. ນັ້ນແຫຼະ ເຂົາຂາຍເບິ່ງ ເບິ່ງກົກໄຜ່. ແຕ່ວ່າໝ່ອງກໍໄຜ່ນັ້ນຄືເຮົາຮູ້ກັນແລ້ວພີ່ນ້ອງ ທັງດິນຂອງທາງປະຕູລາວ ທີ່ວ່າລາວຈະຂາຍ ອັນນັ້ນໝ່ອງທາງອາເຈືອງຢູ່ຫັ້ນ ແຕ່ວ່າມັນກໍເຮົາຫຼາຍຮູ້ຫຼາຍຄົນແລ້ວ ເຮົາກໍເລີຍບໍ່ຢາກນຳປານໃດເນາະ ມັນເປັນທາງຜ່ານແດ່ນະ ກັບລາວວ່າລູກນ້ອຍແດ່ເນາະ. ໂດຍ ລູກໄຫ້ຕະຫຼອດ. ຢ້ານລູກໄຫ້ກາງຄືນ ຢ້ານແຫຼະພີ່ນ້ອງເນາະ ກາງຄ່ຳກາງຄືນມາ ໂດຍ ຢູ່ນອກບ້ານໝູ່ກໍບໍ່ດີຄືກັນໄດ໋ເນາະ. ໂດຍ. ເອົາຈັ່ງຊີ້ກໍເຮັດແນວໃດພີ່ນ້ອງ ຄ່ອຍມາຄ່ອຍໄປຄ່ອຍຫາເນາະ. ໂດຍ. ໃຊ້ເວລາໃຫ້ເພິ່ນ ມີແຕ່ວ່າເຈົ້າໃຫ້ທາງນ້າບ່າວເຈົ້າກໍໄດ້ເດີ ພີ່ເຂີຍເນາະ. ໂດຍ. ລົບກວນທາງພີ່ເຂີຍລາວຫາເບິ່ງ ໝ່ອງເສົາອັນນີ້ເດ້ ສາລາວບໍ່ຂາຍບໍ່ ໝ່ອງ ຈັກນຳລາວ ໝ່ອງເສົາອັນນີ້ ຄັນວ່າລາວແບ່ງຂາຍ ພໍດີໄດ້ມີເສົາເຮືອນປຸກຂຶ້ນໄດ້ເນາະ. ບໍ່ ຮະ? ຢ້ານບໍ່ໄດ້ຂາຍນະ. ຍາກແລ້ວຊະເນາະ. ໂດຍ. ເອົາໃຫ້ລາວແຮ່ນ ໃຫ້ແຕ່ລູກກິນ ບັດແມ່ບໍ່ໄດ້ກິນ ເມື່ອຍກັນແລ້ວເນາະ. ກູກ່ອນກໍບໍ່ເຈີ. ບໍ່ມີແຮງເຮັດນີ້ໄດ້ຊະ. ເມື່ອຍແຕ່ເຮັດວຽກເນາະ. ເຮັດວຽກເມື່ອຍເດ້ເນາະ. ເມື່ອຍແຕ່ຂາຍໜໍ່ໄມ້. ຂາຍໜໍ່ໄມ້. ເອົາລະຊະ ຂອບໃຈຫຼາຍໆ ປະຕູເດີ. ໂດຍ ໂດຍ ເອົາ ນຶກວ່າມີຊະດອກ. ນີ້ແຫຼະພີ່ນ້ອງ ເຮົາບຸກມານຳກັນແລ້ວກະບໍ່ມີພີ່ນ້ອງເອີຍເນາະ ມີແຕ່ວ່າ ວ່າກັນອີກແລ້ວບາດນີ້ເນາະ ແມ່ນ້ອງເອິງ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄັນວ່າມີກໍມີແຕ່ວ່າຢູ່ບ້ານສະທຶມພຸ້ນແຫຼະ ໄປບໍ່? ບໍ່. ບ້ານສະທຶມນັ້ນແຫຼະພີ່ນ້ອງເອີຍ ຄວາມກວ້າງຄວາມໃຫຍ່ນີ້ບໍ່ຕ້ອງເວົ້າເລີຍແຫຼະ ອັນນັ້ນນະ ໃຫຍ່ແລ້ວກໍພ້ອມແບບ ໂອ້ຍ ປູກເຮືອນນີ້ສອງສາມຫຼັງ ກໍ ໃຫ້ແບບຄືເຮົານີ້ ໃຫ້ອ້າຍນີ້ຖາມເຮົາ ແບບບໍ່ກ້າຖາມເດ້. ຖາມແບບໃດນະ? ເອົ້າ ໃຫ້ເຈົ້ານີ້ແຫຼະຖາມ. ໃຫ້ອ້າຍນີ້ໄປຖາມໃຫ້. ໂດຍ. ຖາມພີ່ເຂີຍບໍ່? ໂດຍ. ໃຊ່ເຮືອນລາວຫຼັງໃດນະ? ນີ້ ອັນໝ່ອງທາງໝ່ອງໜອງຊານີ້ບໍ່? ໂດຍ. ໂອ້ ໄປນຳກັນ. ໂດຍ ໂດຍ ບໍ່ເປັນຫຍັງ ດຽວອັນນ່າ ຫຼັງໄມອ້າຍ ຄັນພົບເຈີລາວຊິບອກລາວກໍໄດ້. ໂດຍ. ບໍ່ຍາກດອກ ອັນນ່າ ໃຫ້ລາວຫາຊ່ອຍກັນເນາະ ຖ້າວ່າມີ ເຮົາກໍເບິ່ງຕາມເໝາະຕາມສົມໄດ້ພີ່ນ້ອງ. ມັນມີຢູ່ທີ່ໜຶ່ງທີ່ວ່າ ທີ່ທີສອງເຮົາໄປເບິ່ງກໍຄື ຢູ່ບ້ານຂອງທາງນ້ອງສຸທິດານີ້ ທາງປະຕູອັນຢູ່ນີ້ເດ້ ນ້ອງງູເດືອມນະ ແຕ່ວ່າມັນເປັນຫ້ອງ. ໂດຍ. ມັນເປັນຫ້ອງແຫຼະ ລູກລາວບັດຍັງນ້ອຍ ຢ້ານວ່າເພື່ອຄວາມປອດໄພແຫຼະ. ແລ້ວກໍໜຶ່ງມາກໍທີ່ກໍ 10 ຄູນ 12 ນີ້ ລາຄາກໍຢາກສູງແດ່ນະພີ່ນ້ອງເນາະ. ເຮົາກໍເວົ້າຕາມເຫດຕາມຜົນ ມັນກໍເລີຍຢາກລອງຫາໝ່ອງໃໝ່ອີກນະພີ່ນ້ອງ. ເອົ້າ ມີແຕ່ວ່າຖ້າສຸກວິໄສບໍ່ມີແທ້ໆ ກໍມີແຕ່ວ່າໝ່ອງ 9 ຄູນ 9 ຫັ້ນແຫຼະເນາະ. ໂດຍ. ແຕ່ວ່າ 9 ຄູນ 9 ຫັ້ນນັ້ນ ຖ້າໄປຢູ່ຫັ້ນບໍ່ມີບັນຫາຫຍັງບໍ່? ບໍ່. ເວົ້າແທ້ໄດ໋ນີ້ນະ. ໂດຍ. ແຕ່ວ່າບໍ່ຊຽງໄດ້ຍິນມາແວ່ວໆນີ້ ຄືວ່າຢ້ານວ່າມີບັນຫາຫຍັງກັນ ແບບກ່ຽວກັບຄົນລອບໆຂ້າງຫັ້ນນະ. ແຕ່ວ່າມີກໍແບບຄົນລອບໆຂ້າງຫັ້ນ ວ່າບໍ່ຊຽງໄດ້ຍິນແວ່ວອອກມາຫັ້ນນະ ແຕ່ວ່າບໍ່ຂໍເອີ່ຍຊື່ນະເນາະ. ຍິນແວ່ວໆຊື່ພີ່ນ້ອງ ກໍເລີຍຢາກຖາມລອບ ແລ້ວກໍແຈ້ງນຳກັນລະ ເພື່ອວ່າຢ້ານວ່າຢູ່ບໍ່ໄດ້ກະ ຈັ່ງວ່າກັນ. ບໍ່ກົກພ້າວນີ້ເນາະ ນະ ກໍອັນນີ້ອາດຈະໄດ້ຖາມກ່ອນ ຕອນເອົາເຊີງ ໄອ້ກໍເກີດແບບກ່ອນກັດ. ແຕ່ວ່າໃນລາຄາ 9 ຄູນ 9 ນີ້ກໍພໍດີນີ້ພີ່ນ້ອງເນາະ ສຳລັບທາງຄອບຄົວລາວ. ແຕ່ວ່າເວົ້າເຖິງ ຖ້າວ່າເຮົາຢູ່ກັນແລ້ວກໍຢ້ານວ່າແບບທຸກຄົນລອບຂ້າງ ຢ້ານວ່າມັນມີບັນຫາກັບເຈົ້ານະ. ບໍ່ໄດ້ມີບາດແຜຫຍັງບໍ່? ບໍ່ ແບບເຈົ້າຂອງຂໍແລ້ວເດ້. ເຮົາຢູ່ໄປ ເຮົາກໍຢູ່ເຮືອນເຮົາ ແຕ່ວ່າກໍຄືເອົາງ່າຍໆຊະພີ່ນ້ອງ ເພິ່ນຢ້ານຄົນລອບຂ້າງນັ້ນ ຄືບໍ່ຊຽງໄດ້ຍິນນັ້ນ ຖ້າວ່າແມ່ນ້ອງເອິງໄປຢູ່ນັ້ນ ແບບວ່າ ລາວຢ້ານນັ້ນ ແມ່ນ້ອງເອິງບໍ່ລູກນ້ອຍຫຼາຍ ຢ້ານວ່າໄປຖ່າຍນັ້ນ ຖ່າຍຮາມຫັ້ນນະພີ່ນ້ອງ ແບບແນວບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າເດັກນ້ອຍເນາະ. ໂດຍ. ເພິ່ນ ລາວກໍເລີຍຢ້ານເປັນແບບນັ້ນ ໃຫ້ຄົນລອບຂ້າງນະ. ໂດຍ. ຖ້າວ່າໃຫ້ປັບນີ້ ຄັນວ່າໃຫ້ມີຫ້ອງນ້ຳເດ້ກໍສະບາຍເນາະ. ໂດຍ. ມີຫ້ອງນ້ຳກໍໃຫ້ລູກເຕົ້ານະຢູ່ຫ້ອງນ້ຳຫ້ອງໃນນະພີ່ນ້ອງ ແກ້ໄຂໂຕນີ້ຊະ. ເອົາງ່າຍກໍຄືລະເບີດຫັ້ນແຫຼະເນາະ ຄືບໍ່ຊຽງໄປແລ້ວຊິມັກເວົ້າຈົ່ມອັນນີ້ແຫຼະ. ກໍມີແຕ່ບັນຫາໂຕນີ້ແຫຼະ ແຕ່ວ່າຢູ່ຫັ້ນນະ ກໍຄັນວ່າມີຫ້ອງນ້ຳຫ້ອງໃນ ອະນາຄົດກໍສະບາຍເນາະ ຄົນລອບໆຂ້າງ ເພາະວ່າຄົນທີ່ລອບຂ້າງເພິ່ນເປັນຫ່ວງ ຄືເພິ່ນຢ້ານນັ້ນ ຄືຢ້ານລູກແມ່ນ້ອງເອິງໄປຢູ່ ຢ້ານຖ່າຍຮະຖ່າຍຮາມແບບຊະຊາຍຈັ່ງຊີ້ນະ ມັນເປື້ອນເນາະ ມັນສົກກະປົກ. ເອົາ ໂຕນີ້ກໍເຮົາຈັ່ງວ່າກັນເນາະ. ໂດຍ. ໄປຊະເນາະ ດຽວເຮົາມາພູດຢູ່ຄຸຍຢູ່ກະຕູບນຳກັນອີກລອບໜຶ່ງເນາະ ພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆ ພໍ່ຕູ້ເດີ. ໂດຍໆ ໄປ ດຽວຍ່າງມາພຸ້ນກ່ອນກໍໄດ້ພີ່ນ້ອງ. ແລ້ວກະລູກເຕົ້າກໍຫຼາຍເນາະ ບໍ່ຕິແລ້ວພີ່ນ້ອງເອີຍ ຈັກຊິແບ່ງແນວໃດເນາະ. ຢູ່ເທິງພຸ້ນເລີຍສະ ສວນພຸ້ນເລີຍ ສວນພຸ້ນບໍ່ແມ່ນບໍ່? ອ່ະ ລາວບໍ່ຂາຍພີ່ນ້ອງເອີຍເນາະ ເພາະວ່າລາວກະຢາກເອົາໄວ້ເປັນທາງທ່ຽວ ທາງໄປໄຮ່ໄປສວນເຂົາເຈົ້າຢູ່ນີ້ຫັ້ນນະ. ນີ້ແຫຼະ ກັບ ກະເອົາໄວ້ແດ່ແຫຼະເນາະ. ກໍກ້ວຍນີ້ກໍລົ້ມອັນນີ້ເນາະ. ອ່ະ ໄປລົງມາ. ເອົາ ພີ່ນ້ອງເນາະ ກັບມາຢູ່ກະຕູບນຳກັນອີກເນາະ. ໂອ້ ຈຸຟືນຈຸໄຟທາງນັ້ນກໍໄດ້. ໂດຍ. ເອົາ ດີແລ້ວເນາະ. ເປັນຈັ່ງໃດ ໂຊລາເຊວບໍ່ໄດ້ເປັນຫຍັງບໍ່? ຮຸ່ງປົກກະຕິບໍ່? ໂດຍ. ເອົາ ນັ່ງອີກກ່ອນຊະພີ່ນ້ອງ ນັ່ງຄອນພື້ນລາວນີ້ແຫຼະ ມັນບໍ່ມີຕຽງເນາະ. ເພາະວ່າຫຼາຍຄົນພີ່ນ້ອງກໍວ່າ ໂອ້ຍ ຊື້ຕຽງມາໃຫ້ລາວແດ່ວ່າຊັ້ນ. ກະເວົ້າຕົງໆເລີຍຊະພີ່ນ້ອງເນາະ ຕຽງຢູ່ແຖວນີ້ນີ້ເຮົາບໍ່ເຄີຍຊື້ ແລ້ວກໍບໍ່ມີອີກ ມີແຕ່ກັບເມືອບ້ານ ເມືອຢູ່ຕົວເມືອງສະຫວັນພຸ້ນ ຂາຂຶ້ນມາຈັ່ງແກ່ຂຶ້ນມາອີກ ຄັນວ່າມີນະພີ່ນ້ອງເອີຍ. ຄັນວ່າມີຢູ່ແຖວນີ້ນະ ມັນກໍງ່າຍນະພີ່ນ້ອງເນາະ. ກໍເລີຍມີແຕ່ມາຍາມໃດກໍມີແຕ່ນັ່ງໄປຊີ້ແຫຼະພີ່ນ້ອງເອີຍເນາະ. ເອົາ ແລ້ວກະດຽວຂໍແຈ້ງພີ່ນ້ອງນຳກັນອີກລອບໜຶ່ງເນາະ ອັນນ່າ ທາງກ່ຽວກັບບໍ່ຊຽງເອງ ແລ້ວກະຫຼາຍໆຊ່ອງທີ່ຖ່າຍທຳກ່ຽວກັບຊ່ອງເນາະພີ່ນ້ອງ ຊ່ອງຢູທູບ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເພາະວ່າສ່ວນຫຼາຍນີ້ບໍ່ຊຽງກໍບໍ່ໄດ້ຄ່ອຍຄຸຍເລື່ອງແບບຊີ້ ມີແຕ່ໃຫ້ຊ່ອງຫຼັກໆເລີຍ ກະທັງບໍ່ຕຽງທອງ ທາງບໍ່ດີເນາະ ພີ່ນ້ອງເນາະ ທີ່ວ່າກ່ຽວກັບເຮົາຖ່າຍຄລິບນີ້ ທີ່ບ່າວຊຽງລົງຄລິບລົງໄປແລ້ວ ມັນຈະມີຊ່ວງໜຶ່ງທີ່ບ່າວຊຽງວ່າໃຫ້ນ້ອງໆເພິ່ນອອກໄປກ່ອນຫັ້ນນະ ພີ່ນ້ອງເອີຍ. ເພາະວ່ານ້ອງໆເພິ່ນນັ້ນຢູ່ຂ້າງໆນະ ມື້ວານນີ້ນັ້ນ ເສື້ອຜ້າບໍ່ໃສ່ເລີຍ ພີ່ນ້ອງເອີຍ. ແລ້ວບ່າວຊຽງ ຄລິບນັ້ນບ່າວຊຽງກໍມາໄລ່ຕັດອີກ ກໍບໍ່ແມ່ນງ່າຍ. ເສື້ອຜ້າໃສ່ນີ້ ຖ່າຍຄລິບລົງໄປນີ້ບໍ່ໄດ້ໃດ໋ ກັບສຽງດັງ ພີ່ນ້ອງເອີຍ. ເດັກນ້ອຍນີ້ ຊ່ອງປິວແນ່ນອນເນາະ ຊ່ອງ YouTube AI ນີ້ເຂົາເຈົ້າຕວດສອບດີເນາະ. ເພາະສະນັ້ນກໍເລີຍ ບ່າວຊຽງກໍເລີຍປ້ອງກັນຊ່ອງໄວ້ດີກວ່າ. ເລື່ອງການໃຫ້ການແຈກເຂົ້າຕົ້ມຂະໜົມນີ້ ຊ່ວງນີ້ຈະບໍ່ຄ່ອຍເຫັນທີມງານແຈກເຂົ້າຕົ້ມຂະໜົມ ອັນນ່າ ແບບຄືເຮົາທີ່ເຄີຍເຫັນມາ ພີ່ນ້ອງເນາະ. ເພາະວ່າຫຍັງ? ເພາະວ່າຖ້າແຈກເຄື່ອງຂອງເປັນເສື້ອຜ້າໜ້າແພ ຫຼືວ່າໄດ້ຢູ່ໄດ້ກິນແບບຄືຊົນນະມຸນແຕ່ເກົ່ານີ້ບໍ່ໄດ້ ພີ່ນ້ອງ. AI YouTube ປັດໄດ້ເລີຍ ພີ່ນ້ອງເນາະ ຊ່ອງປິວເລີຍ ກໍເລີຍບໍ່ຄ່ອຍເຫັນກັນເນາະ. ບ່າວຊຽງກໍເລີຍມີແຕ່ຫຼັງໄມ ຊຸມື້ນີ້ກໍ ກິນນີ້ກໍຫຼັງໄມ ກິນນີ້ກໍໄປໃຫ້ທາງນ້ອງໆເພິ່ນກິນ ແລ້ວໃຫ້ເພິ່ນໄປກ່ອນ. ເຂົ້າຕົ້ມຂະໜົມນະ ພີ່ນ້ອງເອີຍເນາະ. ເລື່ອງການໃຫ້ນີ້ ບໍ່ໄດ້ຄິດວ່າບ່າວຊຽງວ່າຈະເປັນຫ່ວງ ຫຼືວ່າຂີ້ໜຽວຫຍັງ ພີ່ນ້ອງເນາະ. ພີ່ນ້ອງບໍ່ຕ້ອງຄິດກໍໄດ້ນະ ພີ່ນ້ອງເອີຍເນາະ. ແຕ່ວ່າເຮົາຫ່ວງເປັນຊ່ອງ ກໍຄືເວລາຖ່າຍຄລິບນີ້ຢ້ານຊ່ອງປິວ ພີ່ນ້ອງເອີຍເນາະ. ນັ້ນແຫຼະ ກໍເລີຍຢາກໃຫ້ແຈ້ງພີ່ນ້ອງໃຫ້ເຂົ້າໃຈນຳກັນວ່າ ຂີ້ຖີ່ຂີ້ໜຽວ ບໍ່ໃຫ້ເວົ້າແນວນັ້ນ ພີ່ນ້ອງ. ບ່າວຊຽງເວົ້ານີ້ກໍຄື ເວລາຖ່າຍຄລິບນີ້ ມັນມີເດັກນ້ອຍບໍ່ໃສ່ເສື້ອຜ້າໜ້າແພນີ້ ມື້ວານນີ້ນະເນາະ. ຄລິບນັ້ນບ່າວຊຽງໄລ່ຕັດກໍບໍ່ແມ່ນງ່າຍ ພີ່ນ້ອງ ຕ້ອງເອົາພາບມາເບີອີກບາງຄລິບກະ ນັ້ນລະ ພີ່ນ້ອງເນາະ. ແຈ້ງພີ່ແຈ້ງນ້ອງນຳກັນ ເພາະວ່າຊ່ອງໃຫຍ່ກໍ ຫຼືວ່າທີມງານນີ້ກໍປິວໄປຫຼາຍຊ່ອງແລ້ວນະ ພີ່ນ້ອງ ກໍເລີຍຢາກປ້ອງກັນແດ່ຈັກໜ້ອຍເນາະ ພີ່ນ້ອງເນາະ. ເອົາລະ ພີ່ນ້ອງ ຂໍຂອບໃຈທາງພີ່ນ້ອງ FC ເຮົານຳເນາະ ທີ່ໃຫ້ຄວາມສຳຄັນ ທີ່ວ່າຕອບຄອມເມັນທີ່ເພິ່ນບໍ່ເຂົ້າໃຈນຳເນາະ. ແຕ່ວ່າຊຽງກໍມາແຈ້ງໃນຄລິບອີກເທື່ອໜຶ່ງອີກເນາະ ພີ່ນ້ອງເນາະ. ເອົາມາຕໍ່ນຳກັນທາງນີ້ບາດນີ້ເນາະ ເລື່ອງທີ່ດິນທີ່ທາງ ກະມີແຕ່ວ່າໃຫ້ກຳນົດວັນເວລາຊະ ພີ່ນ້ອງເອີຍເນາະ. ອັນນ່າ ເຕັມທີ່ຈັກອາທິດໜຶ່ງຊະເນາະ. ໂດຍ. ອາທິດໜຶ່ງ ໃຫ້ທາງນ້ອງເຈົ້າກໍໄດ້ເດີ ຫາຊ່ອຍກັນ. ໂດຍ. ຫາອີກທີໜຶ່ງອີກກ່ອນ ປະມານຈັກແບບ 10 ຄູນ 15 ນີ້ກໍໄດ້ຊະເນາະ. ເອົາ ໂດຍ. 10 ຄູນ 15 ນີ້ຊະ ແຕ່ວ່ານີ້ມັນຢາກແຄບໂພດ ເພາະວ່າບາງພີ່ນ້ອງ FC ເພິ່ນກໍວ່າຍັງບໍ່ເຫັນດີນຳປານໃດນະ ພີ່ນ້ອງກະ ແບບນ້ອງເຮົາເວົ້າ ຖ້າຜົວລາວມາກ່ອນແບບນີ້ນະ. ຜົວໃສ? ຜົວນ້ອງເຮົາເດ້. ຜົວຜູ້ ອັນຜູ້ທີ່ລາວຢູ່ຄ້າຍນີ້ບໍ່? ໂດຍ. ເອົາ ລາວຮູ້ບໍ່? ໂດຍ ແບບດິນນີ້ເດ້ ລາວຢາກຖາມພີ່ເຂີຍ. ຖ້າວ່າເປັນໄປໄດ້ ເອົາດິນໂຕນີ້ໄດ້ຊະເນາະ. ໂດຍ. ລອງຖາມເບິ່ງນີ້ ເບິດເບິ່ງນີ້ ລາວຂາຍເທົ່າໃດນະ. ຄັນວ່າລາວຂາຍໃຫ້ເທົ່າໃດ ແລ້ວກະພໍດີແລ້ວນີ້ ໃຫ້ ວັນນັ້ນກໍໃຫ້ນ້ອງເຈົ້າຢູ່ອາໄສໄປກ່ອນເນາະ ສາມລາວມີທີ່ດິນທີ່ທາງເນາະ. ໂດຍ. ທີ່ດິນພື້ນນີ້ເຈົ້າກໍຢູ່ເລີຍ. ໂອ້ ທັນໄດ້ພື້ນນີ້ກໍຍັງດີແລ້ວເນາະ. ສະບາຍເລີຍແຫຼະພີ່ນ້ອງເນາະ ແລ້ວກໍລອງໃຈເຢັນໆເບິ່ງກ່ອນເນາະ. ຄັນບໍ່ມີຈຳເປັນຢູ່ ຄັນວ່າບໍ່ມີສຸກດີໃສດອກ ແບບເບິດປັນຍາສຸດແລ້ວ ແລ້ວກໍ ໂດຍ ຈັ່ງວ່າກັນ 9 ຄູນ 9 ໂຕນັ້ນບາດນີ້ເນາະ. ໂດຍ. ແລ້ວກໍມີແຕ່ວ່າໃຫ້ໃຈເຢັນໆກ່ອນເນາະ. ໂດຍ. ບໍ່ຊຽງກໍຊິເຂົ້າມາອັບເດດຖາມພູດຄຸຍເລື່ອງທີ່ດິນນີ້ແຫຼະ ຕອນນີ້ກໍເນາະ ບໍ່ໄດ້ມີຫຍັງເລື່ອງມາກມາຍຫຼອກ ພີ່ນ້ອງ ກໍມີແຕ່ຈະເນັ້ນຖາມເລື່ອງ ອັນນ່າ ທີ່ດິນທີ່ທາງເນາະ ເພາະວ່າຕອນນີ້ເຮົາກໍມີງົບຢູ່ທີ່ທາງຜູ້ໃຫຍ່ເພິ່ນຝາກມານັ້ນ ມີຢູ່ສາມທ່ານ ສາມຄອບຄົວເລີຍພີ່ນ້ອງເນາະ. ທາງແມ່ເພິ່ນ ອັນນ່າ ຢູ່ຕ່າງປະເທດ ທີ່ວ່າບໍ່ຊຽງຊື້ແຜງໂຊລາເຊວມານີ້ກະ 4 ລ້ານກີບເນາະ. ໂດຍ. ຢູ່ນຳບໍ່ຊຽງຕອນນີ້ ແລ້ວກະມື້ວານນີ້ກະແຈ້ງໄປ 2 ລ້ານກັບ 7 ແສນກີບ ຈາກທາງແມ່ປ້າໃຈດີຈາກຝັ່ງໄທ ແລ້ວກະອີກຈາກທາງແມ່ປ້າອີກ ອັນນ່າ ທາງຝັ່ງໄທຄືກັນ ເພິ່ນຝາກມາ 1,000 ບາດເນາະ ກະເປັນເງິນກີບກະ ອັນນ່າ 680 ເນາະ ເຮົາກະລົບ ເຮົາບວກເຂົ້າໄປກະພໍດີເປັນ 3 ລ້ານ 6 ແສນ 3 ລ້ານ 4 ແສນຊະ ເອົາ ຕີໄປເລີຍພີ່ນ້ອງ ລວມໆໄປເລີຍບາດນີ້ເນາະ ພໍດີກະ 7 ລ້ານ 4 ແສນກີບຊະເນາະພີ່ນ້ອງເນາະ. ນັ້ນຢູ່ນຳບໍ່ຊຽງຕອນນີ້ເດີ. ໂດຍ. ຖ້າວ່າມີມາເພີ່ມກະເຮົາດຽວຊິມາແຈ້ງນຳກັນອີກເນາະ ແຕ່ວ່າຢາກໃຫ້ໃຈເຢັນໆກ່ອນເດີ. ໂດຍ. ໃຈເຢັນໆກໍຄື ເອົ້າ ບາງເທື່ອອາດຈະໄດ້ດີກວ່າຫັ້ນກໍມີເນາະ. ໂດຍ. ເພາະວ່າພະມີຕາກັບສະຫວັນອາດຈະມີໃຈ ເພິ່ນກໍຍັງເບິ່ງເຮົາຢູ່ເນາະ. ໂດຍ. ແຕ່ວ່າຖ້າເພິ່ນເວົ້າວ່າ ຄືພີ່ນ້ອງ FC ວ່າໃຫ້ ເອົາ ໃຈເຢັນໆກ່ອນ ລອງຫາເບິ່ງອີກ ບາງເທື່ອບາງທີອາດຈະໄດ້ດີກວ່າຫັ້ນກໍເປັນໄປໄດ້ເນາະ. ໂດຍ. ອັນນັ້ນລອງຖາມເບິ່ງທາງພີ່ເຂີຍເຈົ້າອີກແຫຼະ ຖ້າວ່າເພິ່ນບໍ່ຂາຍກະລອງຫາເບິ່ງຫຼາຍໆໝ່ອງເບິ່ງກ່ອນເນາະ. ໂດຍ. ໂດຍ ອັນນີ້ຢາກປ່ຽນຝາໃໝ່ຢູ່ບໍ່? ເຫັນພີ່ນ້ອງຖາມມາຫຼາຍນີ້ພີ່ນ້ອງເອີຍ ນີ້ມັນຮ້ອນມັນອ້າວ ປ່ຽນໃຫ້ລາວແມ່ ວ່າຊັ້ນ. ຜ້າກະຈາດກໍປະມານແຜ່ນລະ 100,000 ກີບນີ້ແຫຼະພີ່ນ້ອງ ເຕັມທີ່ກໍປະມານໜຶ່ງ ສອງ ສາມ ເອົາມາຈັກສີ່ແຜ່ນຊະ. ໂດຍ ຕາມໃຈອ້າຍເລີຍ. ສີ່ແຜ່ນ ຫຼືວ່າ ແບບ ຫ້າແຜ່ນກໍໄດ້ ເອົາມາອ້ອມຕົວນີ້ໃຫ້ລາວ. ຜ້າບັດອັນນີ້ກໍເອົາແຕ່ມຸງ ຕໍ່ອ້ອມອັນນີ້ກໍເອົາໃສ່ຜ້າກະຈາດກໍໄດ້. ແຕ່ວ່າຖ້າວ່າຈະປ່ຽນນີ້ ບໍ່ຊຽງຈະຫັກເອົາເງິນຕົວທີ່ວ່າທາງແມ່ເພິ່ນສົມທົບມານີ້ໄດ໋. ບໍ່. ຮະ? ຢາກຢູ່ແບບນີ້ແຫຼະ. ບໍ່ປ່ຽນບໍ່? ໂດຍ. ເອົາເກັບເງິນໄວ້ຊື້ທີ່ດິນດີກວ່າເນາະ. ໂດຍ. ໂອເຄ ສາພີ່ນ້ອງ ລາວຢາກຢູ່ແບບນີ້ເນາະ. ແມ່ນພີ່ນ້ອງຖາມມາຫຼາຍນະ ພີ່ນ້ອງວ່າມີງົບກໍປ່ຽນຕົວນີ້ໃຫ້ລາວແດ່ວ່າຊັ້ນ. ກະເຮົາຕ້ອງຖາມກ່ອນໄດ໋ພີ່ນ້ອງ ທີ່ມາທີ່ໄປວ່າເປັນແນວໃດ. ກໍຄືຈັ່ງຊີ້ແຫຼະເນາະ ເອົາເຫດເອົາຜົນມາພູດມາຄຸຍນຳກັນ. ເອົາ ສະຫຼຸບແລ້ວກະເກັບລວບລວມຊື້ທີ່ດິນກ່ອນເນາະ. ໂດຍ. ໂອເຄ. ຄືວ່າລາວໃຫ້ເງິນກໍຄືກັນ ເຮົາເວົ້າວ່າເອົາໄປເກັບຊື້ດິນ ບໍ່ໃຫ້ເຈົ້າເກັບເພື່ອລູກເພື່ອເຕົ້າ. ນີ້ເຮົາເວົ້າຢ້ານຊື້ດິນ ເຮົາຢາກເອົາໄວ້ເດ້. ຢາກໃຫ້ເຈົ້າໄວ້ ແມ່ນ ຊື້ດິນເດ້. ເພາະນີ້ກໍຂຶ້ນຢູ່ກັບຈຸດປະສົງທາງຜູ້ໃຫ້ເນາະ. ໂດຍ. ຖ້າວ່າເພິ່ນວ່າໃຫ້ວ່າເຈົ້າໄວ້ຊື້ຢູ່ຊື້ກິນ ກະ ໂດຍ ເຈົ້າກໍຕ້ອງເອົາໄວ້ນີ້. ໂດຍ. ແຕ່ວ່າເພິ່ນວ່າເອົາໄວ້ຊື້ສົບທີ່ດິນໃຫ້ລາວ ເຮົາກໍຈຳເປັນນະບາດນີ້ເນາະ. ໂດຍ. ແຕ່ວ່ານີ້ເຮົາກໍຕ້ອງຖາມກ່ອນນະພີ່ນ້ອງເນາະ. ໂດຍ. ເອົາ ມີແຕ່ວ່າຫັ້ນແຫຼະເນາະ. ໂດຍ. ອັນບໍ່ມີຫຍັງຫຼາຍຊະພີ່ນ້ອງເອີຍ ເພາະວ່າຊຽງກໍຊິໄປວຽກຕໍ່ອີກກ່ອນ ອັນນ່າ ໄປບ້ານນ້ອງປັອບອີກຢູ່ເນາະ ຕອນຄ່ຳຕອນແລງກ່ອນ ບໍ່ໄດ້ໄປຈັກເທື່ອ ຕັ້ງແຕ່ອັນນ່າ ຊ່ວງແລງໆ ອັນນ່າ ຕັ້ງແຕ່ຢູ່ເຮືອນມານີ້ພີ່ນ້ອງເນາະ. ໄປເບິ່ງອັບເດດເບິ່ງຊ່ວງແລງໆກ່ອນ ອັນນ່າ ມີແຕ່ເຮົາຕິດຕາມເລື່ອງທີ່ດິນບາດນີ້ພີ່ນ້ອງເນາະ ລຸ້ນນຳກັນເນາະ. ແລ້ວກໍໂຍກໄປທາງເຂດນ້ອງຄຳດີນຳແດ່ເດີພີ່ນ້ອງເນາະ ຝາກພີ່ຝາກນ້ອງ FC ເຮົານຳຄືກັນເນາະພີ່ນ້ອງເນາະ. ໃຫ້ກຳລັງໃຈທາງນັ້ນນຳເນາະພີ່ນ້ອງເນາະ ເບິ່ງແຍງນຳກັນພີ່ນ້ອງ. ແລ້ວກໍຫຼາຍໆເຂດເນາະ ອຸ້ມຊູເບິ່ງນຳກັນ ຫຼາຍໝ່ອງຫຼາຍບ່ອນ. ທາງບໍ່ຊຽງນີ້ບໍ່ຍາກດອກພີ່ນ້ອງ ການໄປມາຫາສູ່ ບໍ່ໃຊ່ບັນຫາດອກພີ່ນ້ອງເນາະ ໃນການເດີນທາງ ບຸກເອົາຈົນຄ່ຳຈົນມືດພຸ້ນແຫຼະ ບາງເທື່ອກໍຈົນລົ້ມພຸ້ນແຫຼະພີ່ນ້ອງນະ. ບໍ່ເປັນຫຍັງເນາະພີ່ນ້ອງເນາະ ສູ້ເພື່ອແຕ່ລະຄອບຄົວນີ້ແຫຼະພີ່ນ້ອງ ແລ້ວກໍທັງພໍ່ລຸງ ແລ້ວກໍທັງຜູ້ໃຫຍ່ທີ່ເພິ່ນເບິ່ງເພິ່ນແຍງ ຫຼືວ່າເພິ່ນໃຫ້ກຳລັງໃຈ ຫຼືວ່າເພິ່ນມອບໝາຍມອບງານໃຫ້ເຮົາເນາະພີ່ນ້ອງເນາະ. ເອົາ ມີແຕ່ວ່າຊຽງໄປວຽກຕໍ່ກ່ອນເດີ ມີຫຍັງກໍຈັ່ງວ່າກັນ. ມື້ອື່ນໄປວຽກຢູ່ບໍ່? ໄປນະ. ໄປຢູ່ບໍ່? ໂດຍ. ກັບມາຈັກໂມງ? 11 ໂມງ. 11 ໂມງເນາະ. ໂດຍ. ໂອເຄ ຖາມກ່ອນ ບາງເທື່ອບາງທີອາດຈະໄດ້ເຂົ້າມານະເນາະ. ໂດຍ ເວລາເສຍໝົດກໍພັກຜ່ອນແບບນີ້. ໂດຍ ໂດຍ. ເອົາ ຫັ້ນແຫຼະ ມີແຕ່ວ່າຢ່າລືມຖາມໂຕນີ້ເດີ ໂດຍ ເລື່ອງທີ່ດິນເດີ. ໂດຍ. ມີແຕ່ວ່າຕາມນັ້ນແຫຼະພີ່ນ້ອງ ເຮົາກໍຈັ່ງມີຫຍັງຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ອ່ະ ສະບາຍດີທາງປ້າລຸງ FC ເນາະ. ສະບາຍດີ. ໂອເຄ ເອົາ ລ່ຳລາກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ. ຂອບມຸກຂອບໃຈທາງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ ສຸກກາຍສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະ ເລື່ອງທີ່ດິນທີ່ທາງ ວ່າມື້ໃດຊິ ຄວາມຝັນຂອງລາວວ່າຊິເປັນຈິງເນາະ. ເອົາ ບາຍບາຍພີ່ນ້ອງເນາະ ສະບາຍດີເດີ. ໂອເຄ ໄປເນາະ ວ່າກັນ.